Welcome back to my vlog. Today I'm cycling alone because my friend is busy. Now I'm stay at the Mekong River Road. Now I will going to Amazon Cafe. ສະບາຍດີຕອນເຊົ້າທຸກໆຄົນ. ມື້ນີ້ເຮົາກໍຈະເວົ້າເລື່ອງການແລ່ນມາລາທອນ ບໍ່ແມ່ນ ການແລ່ນມິນິຮາຟມາລາທອນຄັ້ງແລກຂອງຊີວິດເນາະ. ໂອເຄ ເຮົາມາເຂົ້າເລື່ອງກັນເລີຍເນາະ. ຮູບມາລາທອນນີ້ແມ່ນຮູບສອງມື້ສຸດທ້າຍເນາະ. ແບບຕອນນັ້ນບໍ່ໄດ້ກຽມໂຕ ບໍ່ໄດ້ຊ້ອມຫຍັງເລີຍ. ແບບຮູ້ກໍຮູ້ຕອນແລງ 5 ໂມງນັ້ນນະ. ຄືຕອນນັ້ນຢູ່ຟິດເນັດເນາະ ກໍເລີຍຕັດສິນໃຈວ່າ ຈັ່ງໃດກໍຕ້ອງໄດ້ລົງເນາະ. ແບບຄອງງານນີ້ມາຫຼາຍປີແລ້ວ ປະມານຕັ້ງແຕ່ປີ 2018 ຕົ້ນເດືອນ 2018 ເນາະ ແບບໄດ້ຍິນວ່າຊິມີງານຈັ່ງຊີ້ ກໍບໍ່ເຫັນມີເນາະ. ສຸດທ້າຍມາເຫັນກາງປີ 2019 ກໍເລີຍວ່າຈັ່ງໃດກໍຕ້ອງໄດ້ໄປນະ. ບັດນີ້ເຮົາເວົ້າເລື່ອງການກຽມໂຕສອງມື້ສຸດທ້າຍ. ມື້ທຳອິດເລີຍທີ່ໄດ້ຍິນນະ ປະມານ 5 ໂມງແລງເນາະ ແລ້ວກະໄປຊ້ອມແລ່ນຢູ່ຂົວປະມານຫົກຮອບນີ້ ໄດ້ປະມານ 7 ຫຼັກເນາະ. ກໍບໍ່ຄິດວ່າຊິໄດ້ 7 ຫຼັກດອກ ກໍແລ່ນໆໆໄປຊື່ໆນີ້ແຫຼະ. ມື້ທີສອງມາກະ ມັນໜ້າຈະຊິບໍ່ໄດ້ແລ່ນ ແລ່ນປະມານ 10 ນາທີນີ້ແຫຼະ ແລ່ນຢູ່ຟິດເນັດ ແລ້ວກໍແລ້ວເລີຍ. ມາມື້ອື່ນກໍລົງແຂ່ງເລີຍ ແບບບໍ່ທັນພ້ອມຫຍັງເລີຍຕອນນັ້ນ ແບບຄິດໃນໃຈແບບວ່າ ມື້ອື່ນນີ້ຊິໄຫວຢູ່ບໍ່ ວ່າຢ້ານບໍ່ໄຫວນະມື້ອື່ນນີ້. ກໍເລີຍຄິດວ່າ ບໍ່ໄຫວກໍຢ່າງມັນ ໃຈກໍຕ້ອງໄປແລ່ນເນາະ. ນີ້ເນາະ ເຮົາມາເຂົ້າເລື່ອງຕົວແລ່ນເລີຍບັດນີ້. ແລ່ນມື້ທຳອິດກໍຕື່ນມາປະມານ ຕອນນີ້ຕັ້ງໂມງວ່າຊິລຸກກັນ 4 ໂມງເນາະ ສຸດທ້າຍໄປລຸກ 4 ໂມງເຄິ່ງ ໂມງບໍ່ປຸກ ບໍ່ຮູ້ຈັກເປັນຫຍັງເນາະ. ຕື່ນມາກໍອາບນ້ຳອາບທ່າຫຍັງແລ້ວ ແລ້ວກະອອກຈາກເຮືອນໄປເນາະ ໄປຮອດກະເຊັນເອົາເສື້ອ. ບັດນີ້ທີ່ສຳຄັນກໍຄືເນາະ ແບບວ່າເຮັດໃຫ້ຄົນເມື່ອຍຫຍັງນັ້ນ ແບບວ່າງານເພິ່ນເລດເນາະ. ເຈົ້າໜ້າທີ່ເພິ່ນວ່າຊິປ່ອຍ 5 ໂມງ ສຸດທ້າຍໄປປ່ອຍ 6 ໂມງເຄິ່ງເນາະ ກໍເລີຍເປັນການແບບໃຫ້ຄົນເຮົາມັນເມື່ອຍນະ ຄົນຕື່ນແຕ່ 4 ໂມງ ແບບ 6 ໂມງຍັງບໍ່ທັນໄດ້ແລ່ນຫຍັງຫັ້ນນະ. ມາແລ່ນເນາະ ບັດນີ້ປ່ອຍ 6 ໂມງ ແລ່ນປຶບໄປ ຮອດເຄິ່ງທາງ ຮອດຂົວເນາະ ແບບວ່າຄົນກໍຫຼາຍເນາະ ກໍຕື່ນເຕັ້ນແດ່ເນາະ ແລ້ວກໍຢ້ານໄດ໋ບັດນີ້ ໂອ້ຍ ຊິໄຫວເຂົາຢູ່ບໍ່ເດ້ເນາະ. ສຸດທ້າຍມາແລ່ນໄປເນາະ ໄປເຈີອ້າຍອັນນັ້ນ ຫຼິ້ນຟິດເນັດນຳກັນ ບໍ່ຮູ້ວ່າລາວຊື່ຫຍັງເນາະ ລືມ. ໄປກໍແລ່ນນຳກົ້ນເນາະເລີຍ ຈົນຮອດເສັ້ນໄຊເລີຍ ແລ່ນນຳກົ້ນເນາະຫັ້ນ ແລ່ນໆໆໄປຢູ່ຫັ້ນ. ບັດນີ້ຕາມທີ່ສັງເກດເນາະ ແບບວ່າພວກແບບທີ່ແລ່ນແບບແລ່ນແລ້ວກໍຢຸດ ແລ່ນແລ້ວກໍຢຸດ ແລ່ນແລ້ວກໍຢຸດຫັ້ນ ສຸດທ້າຍບໍ່ໄຫວເນາະ. ບາງຄົນກໍໄຫວ ບາງຄົນກໍບໍ່ໄຫວເນາະ ເວົ້າຈັ່ງຊີ້. ຄືມີຫຼາຍຄົນຢູ່ເນາະ ແລ້ວກະອາຈານຕົວເອງແຫຼະ ໄອ້ບອບເນາະ ລາວແລ່ນໄປ ແລ່ນໄປ ລາວກໍຈອດ ແລ່ນໄປ ແລ່ນ ລາວກໍຈອດ. ບັດນີ້ລາວຢຸດເນາະ ລາວຢຸດແລ້ວ ລາວກໍບໍ່ເຫັນລາວເລີຍ. ບັດນີ້ຄືແບບວ່າ ຄັນເຮົາຢຸດບາດໃດນີ້ແມ່ນເຮົາເສຍໂລດ ແລ້ວຄົນມັນແລ່ນຫຼາຍເດ້ ແລ່ນເຂົ້າເສັ້ນໄຊນີ້ປະມານທີ່ 40 ປາຍ ປະມານນີ້ແຫຼະ. ມີຫຼາຍເນາະ ມີຫຼາຍແບບ ມີແລ່ນ 5 ຫຼັກກໍມີ ຍ່າງກໍມີເນາະ. ຫາກຕອນນີ້ນັ້ນຄິດວ່າຊິລົງ 5 ຫຼັກ ບັດນີ້ມາຄິດໃນໃຈວ່າ ເອີຍ 5 ຫຼັກເຮົາເຄີຍແລ່ນໄດ້ນະ ແລ່ນຈັ່ງໃດກໍໄດ້ຢູ່ແລ້ວ. ບັດນີ້ລອງແລ່ນ 10 ຫຼັກເບິ່ງເນາະ ເຮີ້ຍ ແບບເຮົາແລ່ນ 10 ຫຼັກແລ້ວແບບປະສົບຜົນສຳເລັດ ແບບເປັນລາງວັນຊີວິດໃຫ້ຕົວເອງຫັ້ນນະ. ແຕ່ວ່າບໍ່ເຊື່ອ ບໍ່ໜ້າເຊື່ອວ່າຊິເຮັດໄດ້ເນາະ. ຮູ້ເນາະ ແບບວ່າຍາມເຮັດຫຍັງແບບສຳເລັດຫັ້ນນະເນາະ ມັນຊິຮູ້ສຶກແນວໃດຫັ້ນນະ. ໂອເຄ ທຸກໆຄົນ ເລື່ອງລາວການແລ່ນມິນິຮາຟມາຣາທອນຄັ້ງແລກຂອງຊີວິດກໍຈົບພຽງເທົ່ານີ້. ອີກຢ່າງໜຶ່ງເນາະ ນີ້ກະອ້າຍເອື້ອຍ ມ.7 ເສັງເນາະ ກໍຂໍເປັນກຳລັງໃຈໃຫ້ເນາະ ເສັງໃຫ້ໄດ້. ໂອເຄ ທຸກໆຄົນ ຄລິບມື້ນີ້ຂອງເຮົາກໍໝົດພຽງເທົ່ານີ້. ທີ່ສຳຄັນຄືຢ່າລືມກົດໄລ ກົດແຊ Subscribe. ບາຍບາຍ.